ສວນຢາສູບໄຕ້ລື່ນອາຊານ ອາຊີບເສີມ ຫຼັງຈາກເກັບກ່ຽວເຂົ້ານາປີແລ້ວ ທ່ານອາຊານກໍຈະໄດ້ເລີ່ມເຮັດສວນນາ ສວນຜັກກາດ ຜັກປ້ອມ ຜັກຈີ ຜັກບົ່ວ ຜັກເຕມ ຢາສູບ. ຄັນວ່າຮອດເດືອນ 3 ເດືອນ 4 ຫຼືວ່າເດືອນ 2 ສາກົນ ໄທບ້ານອາຊານກໍຈະໄດ້ເລີ່ມປູກນາແຊງ. ຄັນປູກນາແຊງແລ້ວແລ້ວ ກໍພໍດີແມ່ນຕານບຸນເດືອນ 4. ຄັນຕານບຸນເດືອນ 4 ແລ້ວແລ້ວ ກໍພໍດີແມ່ນເກັບກ່ຽວຜົນຜະລິດຈາກສວນນາ ເປັນຕົ້ນວ່າ ແກ່ນຜັກປ້ອມ ຜັກຈີ ຜັກບົ່ວ ຜັກເຕມ ແລ້ວກໍຢາດູດ ເປັນຕົ້ນ. ໂອ້ ແມ່ກາລົງມາລະ. ແມ່ກາ ປີນີ້ເຮັດຫຼາຍໃດ໋ ປີນີ້ ຈັກໄຮ່ອະ? ໄຮ່ໜຶ່ງ ໄຮ່ໜຶ່ງ ໄຮ່ໃຫຍ່ນີ້ ໄຮ່ເຂົ້າ ສວນຂອງເຂົ້ານະ. ໃສ່ຊຸດນອນ. ສຽງສະລະແຫບຢູ່ຫວາ? ເຮັດຕອນແພ ໄປຕາຍສອງເທື່ອ ໄປສາມເທື່ອ ທຸນທີສີ່ນີ້ຕາຍໄປຈອດຄົກພູໄປ. ຜັກບົວ ຜັກເຕມ ໂອ ຊານ້ຳກ້ຽງ ສີມືໄຕ້ລື່ນອາຊານ ຈາດງາມແທ້ແຫຼະ. ສ່ວນວ່າແກ່ນຜັກປ້ອມ ຜັກຈີ ຜັກບົວ ຜັກເຕມ ສ່ວນໜຶ່ງກໍແມ່ນເອົາໄວ້ກິນ ສ່ວນໜຶ່ງກໍເອົາຂາຍໃຫ້ພໍ່ຄ້າແມ່ຄ້າທີ່ມາເລາະຊື້ ເອົາໄປກິນ ເອົາໄປດອຍ ເອົາໄປເຮັດເຈີເຮັດແນວ ເອົາໄປເຮັດແນວພັນປູກ. ອີກສ່ວນໜຶ່ງ ໄຕ້ນາຊານກໍເອົາໄວ້ເຮັດເຈີເຮັດແນວປູກໃນປີຕໍ່ໄປ. ຄັນວ່າຮອດຍາມອີ່ແລ້ວກໍຫຼຽວໄປທາງໃນກໍຫັນກາແຕະຢາ ລຽນກັນເປັນແຖວນີ້ແຫຼະ. ເຂົາໂຮປົກໂຮຕົວໜຶ່ງຊົ່ວໂມງນະ. ຫາ ຂອງແທ້ເນາະອັນນີ້. ຂອງແທ້ແອ ແມ່ນຂອງປອມ. ໜາວນີ້ເອົາຜ້າປົກໂຮແອ ຫັນໜ້າສ່ຳນໍ. ໃຫ້ດຽວນະ 200 ໂລ ຮອດລະ 200 ໂລ. ນາວາແອັກໜ້ອຍ. ລາບໍ່ໄດ້ແນວເດ ວ່າລຸກຕື່ນແນ່ ຫຼາຍອັນນີ້ ລຸກມາໜຶ້ງເຂົ້າ ອີທ້ອງໃໝ່ ລຸກເລີຍເດີ ລຸກໜຶ້ງເຂົ້າແລ້ວລະ ໃສ່ມາຊ່ອຍຢານີ້ ເພິ່ນຊ່ອຍແຕ້ມເຈົ້າແລ້ວ ສາມແຕ້ໄວ້ ແຕ້ເກີນ. ແມ່ນະ ມີແລ້ວຫວາ ເອົາໂກງໄວ້. ໄປຕິ້ນແຕ້ລະໄປເອົາໄປ. ເອົາເຂົ້າໄປ. ສາຍໃສ່ຫັ້ນຕົວະ ງານໂທລະສັບ. ອຶດອັດ. ໂອ້ຍ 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 ເນາະ. ທຳມະຊາດ ງາມເດ້. ມາກໍຢູ່ເຮືອນນາຍນະ. ໜ້າຢູ່ໃນກໍເຮັດໜ້າແຊບໝົດ ເຂົາແລ້ວເຂົາເຮັດທາງ ແຊບມັນສະບາຍ. ເຂົາເຮັດທາງ ເຂົາໄຫຼພວກເຂົາຂອງ ການໄຫຼຊອຍນັ້ນນີ້ມັນຍາກ. ເຂົາມັກຊອຍ. ເຮັດນາມັນເອົາໝູເນາະ. ມັນກໍຢາກກະຕອນກ່ຽວ. ຕອນກ່ຽວກໍຈ້າງເຂົາກ່ຽວກໍຕົວແຮງ. ສຳລັບຢາສູບນີ້ແມ່ນເຮັດເຮືອນລະເລັກເຮືອນລະໜ້ອຍ ເຮັດຫຼາຍ ເຮັດຫຼາຍກໍຊ່ວຍມັນຫຼອນ. ເຮັດປໍຊ່ອຍຫຼອນຊ່ອຍໄວ. ສ່ວນຫຼາຍແມ່ນເຮັດນາແຊງ ເພາະວ່າເຮັດນາມັນໄດ້ຊອຍ ໄດ້ຕັກຫຼາຍເຕີ. ມີກະກ່ຽວຕາກແດດໄວ້ສອງສາມມື້ແລ້ວກໍເມືອໂມບາດດຽວ ໂມແລ້ວກໍເອົາໃສ່ເປົາຕາງມາເຮືອນ. ຄັນມີຄົນມາຊື້ລາຄາດີກໍຂາຍ.